ສະບາຍດີ, ເຮົາມາເບິ່ງວ່າເຮົາໄດ້ລົງທະບຽນແລ້ວ ແລະ ທາງໂຮງຮຽນໄດ້ຕີຊື່ ແລະ ລາຍລະອຽດຕ່າງໆຂອງທ່ານໄດ້ຖືກຕ້ອງບໍ່. ໃຫ້ເຂົ້າມາເບິ່ງໃນລາຍຊື່ຂອງທ່ານເນາະ ຢູ່ໃນລົງທະບຽນເສັງໃບຂັບຂີ່ ຄລິກເຂົ້າໄປເນາະ. ເມື່ອຄລິກເຂົ້າມາແລ້ວ ໃຫ້ຄລິກບ່ອນກວດເບິ່ງລາຍຊື່. ເມື່ອກວດເບິ່ງລາຍຊື່ປຶບ ທ່ານຈະເຫັນລາຍລະອຽດ ແລະ ໃຫ້ຫາຊື່ຂອງທ່ານເນາະ. ອັນນີ້ເປັນຕົວຢ່າງ ຊື່ ນາມສະກຸນຖືກບໍ່, ວັນເດືອນປີເກີດຖືກບໍ່, ບ້ານເກີດທ່ານຖືກບໍ່, ເມືອງເກີດ, ແຂວງ, ບ້ານຢູ່ປັດຈຸບັນ, ເມືອງ, ແຂວງຕ່າງໆ, ອາຊີບຂອງທ່ານເປັນຫຍັງ, ປະເພດໃບຂັບຂີ່ເປັນຫຍັງ, ເບີໂທຂອງທ່ານຖືກບໍ່. ເມື່ອຖືກຕ້ອງແລ້ວກໍບໍ່ມີບັນຫາຫຍັງ. ຖ້າບໍ່ຖືກຕ້ອງໃຫ້ແຈ້ງທາງໂຮງຮຽນເລີຍເນາະ. ແລະ ຖ້າເກີດວ່າກໍລະນີຫາຊື່ຍາກ ໃຫ້ທ່ານບີບບອກວ່າລາຍຊື່ແຍກ ກໍຈະມີຫ້ອງ A B C D. ຍົກຕົວຢ່າງເຊັ່ນ ຂອງດຽວນີ້ມີຄື A B C ກໍຈະໂຊມາແຕ່ A B C ຢ່າງດຽວເນາະ, ກໍຈະສາມາດຫາຂອງທ່ານໄດ້ງ່າຍຂຶ້ນ. ສຳລັບຄລິບນີ້ກໍບອກລາຍລະອຽດໄດ້ໃຫ້ຮູ້ວ່າທ່ານສາມາດຄົ້ນຫາຊື່ຂອງທ່ານໄດ້ຖືກຕ້ອງບໍ່ ໃນສ່ຳນີ້ເນາະ. ຂໍຂອບໃຈ.